າຍດີເນາະ ຂ້າພະເຈົ້າ ວິໄລສັກ ຄຳຕຸງ ຄືເກົ່າເນາະ ກັບຊ່ອງ PNB Family. ເຮົາຈະມາແນະນຳ ມື້ນີ້ຈະມາແນະນຳກ່ຽວກັບການຊອກຫາລະຫັດໄປສະນີຢູ່ທີ່ ສປປ ລາວເນາະ ເພື່ອຈະໃຊ້ໄປຢັ້ງຢືນການສ້າງລາຍໄດ້ຢູທູບ ວ່າເຮົາມີລະຫັດໄປສະນີຈັ່ງໃດ. ສ່ວນວ່າການເປີດສ້າງລາຍໄດ້ຈາກຢູທູບນັ້ນ ເຮົາຈະມາແນະນຳກັນຕາມຫຼັງເນາະ. ເຮົາມາເລີ່ມກັນເລີຍເນາະ. ຫາກໍບໍ່ຍາກ ບໍ່ງ່າຍດອກ ເຮົາເຂົ້າໄປໂລດເນາະ ເຂົ້າຕົວໃດກໍໄດ້ເນາະ ນີ້ເນາະ ເຂົ້າໂຄຣມເນາະ ໂຄຣມເນາະ ເຂົ້າມາແລ້ວເຮົາມາພິມໃສ່ກູໂກ້ເນາະ ກູໂກ້ ເຮົາພິມພາສາລາວໃສ່ໂລດ ຊອກຫາເບິ່ງງ່າຍໆ ລະຫັດໄປສະນີລາວເນາະ. ຂຶ້ນມາໃນນີ້ປຸບ ຂຶ້ນມາ ເຮົາຈະຊອກເບິ່ງ ມັນຈະມີຫຼາຍອັນເນາະ ເຮົາເຂົ້າຕົວທຳອິດນີ້ໂລດ ເຫັນວ່າລະຫັດໄປສະນີຂອງປະເທດລາວເນາະ ຂອງອັນເພິ່ນເຮັດອອກມາເນາະ ເຮົາກໍຊິບອກໄປ ອ່ານເອົາເອງແລ້ວກັນ ກົດເຂົ້າໄປເບິ່ງໂລດເນາະ. ເຮົາຊິໃຊ້ໄປສ້າງລາຍໄດ້ຈາກຢູທູບ ໄປຢືນຢັນຕ່າງໆເນາະ ເຮົາຕ້ອງໄປຢືນຢັນຖືກຕ້ອງເລີຍ ເຮົາຊິສ້າງຢູທູບ ສ້າງລາຍໄດ້ເນາະ. ມາເລື່ອນເບິ່ງ ຈະມີບອກວ່າລະຫັດໄປສະນີເນາະ ແລ້ວແຕ່ເນາະ ຊື່ຫ້ອງການໄປສະນີ ທີ່ຕັ້ງຂອງເມືອງ ໃຜຢູ່ເມືອງໃດ ແຂວງໃດ ກໍເອົາລະຫັດຕົວນັ້ນໄປ. ຄືຍົກຕົວຢ່າງ ຂ້າພະເຈົ້າຢູ່ເມືອງ ຢູ່ນະຄອນໄກສອນ ພົມວິຫານ ເຈົ້າກໍມາຊອກຫາແຂວງສະຫວັນນະເຂດກ່ອນເນາະ ແຂວງສະຫວັນນະເຂດນີ້ເນາະ ມີລະຫັດໄປສະນີ ຊື່ຫ້ອງການໄປສະນີທີ່ຕັ້ງເມືອງ ຂ້າພະເຈົ້າຢູ່ນະຄອນໄກສອນນີ້ເນາະ ນະຄອນໄກສອນ ລະຫັດກໍຈະແມ່ນ 13000 ເນາະ. ກັອບຕົວນີ້ໄປໃຊ້ໃນການແນະນຳການຊອກຫາລະຫັດໄປສະນີໃນປະເທດລາວ.